ເປັນສາຂາທີ່ວ່າໃຫຍ່ກວ່າໝູ່ຢູ່ໃນນະຄອນຫຼວງເນາະ. ເປັນແນວໃດໄປຮັບຊົມນຳກັນເລີຍ. ທາງຮ້ານຂອງເພິ່ນກໍຈະມີໂຊນຂາຍເຄື່ອງຫຼາກຫຼາຍຢ່າງເນາະ, ບໍ່ວ່າຈະເປັນສຸຂະພັນ ອາຫານບໍ ຫຼືວ່າເຄື່ອງໃຊ້ທຸກຢ່າງ ເຄື່ອງໃຊ້ຄົວເຮືອນ ໝໍ້ແຮກແຕກກະໂປະມີເບິດເລີຍເນາະ. ຈະມີແຟັບສະບູ ຢາສະຫົວ ມີທຸກຢ່າງເລີຍ. ແມ່ເພິ່ນກະພະຍາຍາມເລາະດົນເຕີບ ກະໄດ້ຫຼາຍຢ່າງຢູ່. ເພິ່ນກະຈະແບ່ງເປັນໂຊນເນາະ, ໂຊນເຄື່ອງແຫ້ງ ແລ້ວກະໂຊນອາຫານສົດ ມີນົມ ມີເນຍ ມີນ້ຳເນາະ. ແຕ່ລະມື້ລູກຄ້າແໜ້ນຫຼາຍຫຼາຍ. ໂຕນີ້ສະຖານທີ່ກະຕັ້ງຢູ່ໃຈກາງຂອງເມືອງໄຊທານີເນາະ, ຢູ່ບ້ານດອນໜູນ. ໃຜກາຍໄປກາຍມາກະສາມາດມາແວ່ຊື້ເຄື່ອງ ອຸດໜູນເຄື່ອງນຳເພິ່ນໄດ້ເດີ້. ທາງຮ້ານເພິ່ນມີເຄື່ອງຄົບທຸກຢ່າງເນາະ, ມີເຄື່ອງຫຼາຍແຮງ ເລາະຈົນເມື່ອຍພຸ້ນແຫຼະ. ເປັນມິນິມາດໜຶ່ງເນາະ ທີ່ວ່າໃຫຍ່ກວ່າໝູ່ຢູ່ໃນນະຄອນຫຼວງເນາະ, ເປັນອັນດັບໜຶ່ງຕົ້ນໆເລີຍ. ຢູ່ສາຂາດອນໜູນແມ່ນເພິ່ນຈະຂະຫຍາຍສາຂາອອກເນາະ, ຂະຫຍາຍຮ້ານອອກ. ມີໂຊນເຄື່ອງຫຼິ້ນແດ່ ມີໂຊນອາຫານແດ່ ແລ້ວກະມີໂຊນໝ່າລ່າເນາະ. ຊ່ວງນີ້ເພິ່ນກະມີໂປ 12 ໂມງຂຶ້ນໄປແມ່ນຜູ້ໜຶ່ງແມ່ນ 199,000 ຕໍ່ຄົນເນາະ, ສາມາດໄປຊິມໄດ້ເລີຍ. ຫວດກະຍັງມີເນາະທຸກຄົນ, ມີຫວດ ມີຕິບເຂົ້າ ມີທຸກຢ່າງເລີຍຮ້ານເພິ່ນນະ ເພີເຟັກອີ່ຫຼີ. ເຄື່ອງກະຈະບໍ່ແພງປານໃດເນາະ, ກະລາຄາສ່ຳຮ້ານທົ່ວໄປເລີຍ. ໄປເທື່ອໃດແມ່ນໝົດຫຼາຍພັນເຕີບເນາະ, ໝົດຫຼາຍໝື່ນເຕີບ. ເຂົ້າໄປແລ້ວມີແຕ່ແນວຢາກໄດ້ເລີຍ, ເຂົ້າໄປເຫັນຫຍັງກະຢາກໄດ້ເນາະ. ຜູ້ໃດຢາກໄດ້ເຄື່ອງຄົບຈົບໃນທີ່ດຽວເລີຍເດີ້ ທີ່ໂຊກທະວີມິນິມາດ. ຮ້ານເພິ່ນກະມີຫຼາຍສາຂາເນາະ, ບໍ່ແມ່ນເກືອບ 10 ປາຍສາຂາເນາະ. ຢູ່ແຕ່ລະເມືອງເພິ່ນກະມີເນາະ. ເຮົາກະເກັບກຳບໍ່ລະອຽດເນາະ, ມີແຕ່ມາເລາະຊື່ໆ ມາເລາະຊື້ເຄື່ອງ. ຮ້ານເພິ່ນກະມີໂປຕະຫຼອດເນາະ, ເວລາສະແກນຈ່າຍເພິ່ນກະຫຼຸດ 5% ເຮົາກະຈະໄດ້ຮັບເງິນຄືນ. ແມ່ອະລຸນມັກມາຊື້ເຫັດຫູໜູແຫ້ງຮ້ານເພິ່ນ, ເວລາໄປແຊ່ນ້ຳລະ ມັນບານໄວເນາະ, ຊື້ຢູ່ແຖວນອກມັນບໍ່ຕື່ມເລີຍ. ໂຕນີ້ຈະເປັນບັ້ງນາງເນາະ, ຈະຊື້ໄປໃຫ້ລູກຊາຍ. ຊົມບັນຍາກາດນຳກັນເລີຍນະທຸກຄົນ. ຮ້ານເພິ່ນກະໃຫຍ່ອີ່ຫຼີເນາະ, ໃຫຍ່ແທ້ໃຫຍ່ວ່າ. ເພິ່ນຂະຫຍາຍສາຂາຫາ ປີນີ້ເພິ່ນຂ ກືອບວ່າ80%ຂອງສິນຄ້າ ຜະລິດຕະພັນລາວກໍຈະມີຢູ່ໜ້ອຍໜຶ່ງເນາະ ສ່ວນຫຼາຍກໍຈະມີແບບເຄື່ອງນ້ຳຢາລ້າງຈານ ແປ້ງນົວກໍບໍ່ມີ ມີແຕ່ຜະລິດຕະພັນລາວກໍມີແຕ່ຫວດເນາະ ຫວດ ຕິບເຂົ້າ ປະມານນັ້ນ. ສ່ວນຫຼາຍກະເອົາມາແຕ່ຕ່າງປະເທດ ອາຫານທະເລກະເອົາມາແຕ່ຕ່າງປະເທດເນາະ ເອົາມາແຕ່ຫວຽດ ແຕ່ຈີນ ແຕ່ໄທ ແຕ່ຫວຽດນາມ. ທຸກຢ່າງສິນຄ້າແມ່ນເອົາມາແຕ່ໄທໝົດເລີຍ. ແມ່ນຸດກະຊິໄປລັກຊື້ຊຸດຊັ້ນໃນໂຕໜຶ່ງເນາະ ຂໍເລືອກຊຸດຊັ້ນໃນກ່ອນເດີ. ໂຕໜຶ່ງກະ58,000 ກີບທຸກຄົນ ກະປະມານ89 ບາດ 89 ບາດຂອງເງິນໄທເນາະ. ໂຕນີ້ຈະເປັນໂຕຖືກສຸດເລີຍ ຊື້ໂຕແພງຫຼາຍກະບໍ່ມີເງິນຊື້ເນາະ ບໍ່ມີງົບຊື້. ດຽວຊິພາທຸກຄົນໄປໂຊນອາຫານທະເລສົດເນາະ ໂຊນຜັກສົດ. ໂຊນຜັກສົດມັນກໍຈະມີຫຼາກຫຼາຍຢ່າງນະ ມີຊີ້ນດາດເນາະ ມີຊີ້ນກັບດາດ ມີນ້ຳປູນ້ຳປາ ມີຄົບນະທຸກຄົນ ຄົບຈົບໃນທີ່ດຽວເລີຍ. ເຂົ້າໄປເລາະແລ້ວຈະອອກຍາກເນາະ ອັນໃດກໍຢາກໄດ້. ໂຕນີ້ຈະເປັນໂຊນອາຫານທະເລສົດ ຜັກສົດ ມີຫຼາຍຢ່າງເລີຍ ຈະໃສ່ໃນຕູ້ໄວ້ ຈະມີຊີ້ນບົດ ຊີ້ນສະໄລ ມີນ້ຳແຈ່ວເນາະ ນ້ຳແຈ່ວພັນຊີ້ນ ນ້ຳແຈ່ວຊີ້ນຈຸ່ມ ຊີ້ນດາດ. ແມ່ກໍຈະມັກກິນຫອຍ ຫອຍແຄງໂຕບັກ ແມ່ກໍໄປເບິ່ງຊື່ໆ ບໍ່ໄດ້ຊື້. ມື້ໜ້າຊິລອງຊື້ມາດີໆ ວ່າຈະແຊບບໍ່. ແກະເອງເລີຍ ບໍ່ໄດ້ມີຄູບາແກະໃຫ້ເນາະ. ນີ້ໆໆ ລູກຄ້າ ມຶງບອກວ່າປານິນ ເບິ່ງເລີຍທຸກຄົນ ນີ້ໂຕບັກໃຫຍ່ອີ່ຫຼີ ແທ້ໆວ່າຍັງບໍ່ເຄີຍກິນ. ໝຶກວ່າບໍ່ມີເນາະ ສົດອີ່ຫຼີກໍລູກຄ້າ ລູກຄ້າເນາະ ເພື່ອນ ເວົ້າໄປເວົ້າມາກະເປັນແມ່ຄ້າອີກເລີຍເນາະ. ມີຫອຍ ມີປູ ມີປູ ປາໝຶກ ໂຕໃຫຍ່ເນາະ ສົດໆ ອີ່ຫຼີ ເພິ່ນຫາກະເອົາມາລົງ. ນີ້ຈະເປັນໝູສະໄລ ເພິ່ນກະມັກເອົາຊື້ໄປດາດຢູ່ເຮືອນ ແບບບໍ່ໄດ້ມີເວລາດີໆ. ນີ້ຈະເປັນໂຊນຜັກສົດ ໂຊນຜັກສົດເພິ່ນຈະຂາຍເປັນແພັກ ແພັກໄວ້. ສ່ວນຫຼາຍເພິ່ນຈະມາເລີກວຽກມາຊື້ເນາະ ເລີກວຽກເລີກງານ ຫຼືວ່າຜູ້ໃດທີ່ຂີ້ຄ້ານໄປຕະຫຼາດ ເພິ່ນກໍຈະເຂົ້າມາ ມາໂຊກທະວີ ບ່ອນດຽວຄົບຈົບເລີຍ. ປູປານ້ຳ ປູປານານ້ຳເກືອ ແປ້ງນົວ ຄົບຈົບໃນທີ່ດຽວ. ມີຂະໜົມນົມເນີຍຄົບເລີຍທຸກຄົນ ມີຂະໜົມກໍຄົບເບິດທຸກຢ່າງເນາະ. ຮ້ານເພິ່ນກໍຈະມີຂາຍສົ່ງຂາຍຍ່ອຍ ຖ້າຮ້ານຍ່ອຍເພິ່ນກໍຈະຊື້ໄປຂາຍໃນລາຄາສົ່ງ ແລ້ວກະຮ້ານຄ້າຍ່ອຍທົ່ວໄປເພິ່ນກໍຈະຊື້ໄປຂາຍຕໍ່ເນາະທຸກຄົນ. ໂຕນີ້ຈະເປັນໂຊນຂະໜົມ ຈະມີຜະລິດຕະພັນລາວແດ່ ແລ້ວກະຜະລິດຕະພັນຂອງເພື່ອນບ້ານເຮົາແດ່. ສ່ວນຫຼາຍກໍຈະມີຜະລິດຕະພັນຂອງເພື່ອນບ້ານ ເກືອບວ່າ 80-90% ທີ່ວ່າໃຊ້ຜະລິດຕະພັນຂອງເພື່ອນບ້ານເຮົາເນາະ. ແຕ່ງນັດ ແຕ່ງກາຍ ໝາກມັງກອນ ແອັບເປີ້ນ ກີວີ ເຊີຣີ ມີເບິດເນາະ. ໝາກແອັບເປີ້ນທຸກຄົນ ແອັບເປີ້ນຂຽວ ແອັບເປີ້ນແດງ ໝາກຂາມ ມີທຸກຢ່າງເລີຍ ສາມາດເລືອກຊື້ໄດ້ເດີ. ມາແວ່ມາຊົມນີ້ເດີທຸກຄົນ ໄກໄປໄກມາ ມາແວ່ໄດ້ ໂຊກທະວີ ສາຂາດອນໜູນເດີ ໂຕນີ້ນະ. ຮ້ານເພິ່ນໃຫຍ່ດີເນາະ. ຂອບໃຈທຸກຄົນເດີ ຂອບໃຈເພື່ອນໆຫຼາຍໆ ທີ່ມາເບິ່ງຈົນຈົບຄລິບ ກົດໄລກົດແຊໃຫ້ແມ່ລຸງແດ່ ກົດເລີບຊັບສະໄຄຣບໃຫ້ແດ່ເດີ. ບາຍບາຍ ພົບກັນຄລິບໜ້າ. ລືມໄປທຸກຄົນ ໂຕນີ້ຈະເປັນໂຊນເນາະ ໂຊນແຄດເຊຍ ພະແນກຮັບຈ່າຍເງິນເນາະ. ໂຕນີ້ເຮົາກໍຈະມາລຽນຄິວຈ່າຍເງິນໃຫ້ພະນັກງານເພິ່ນ. ປ່ອງບໍລິການເພິ່ນກໍຈະມີຢູ່ 10 ປ່ອງເນາະ ສາມາດເລືອກໃຊ້ປ່ອງໃດກໍໄດ້ນະທຸກຄົນ. ພະນັກງານເພິ່ນກໍຍິ້ມແຍ້ມແຈ່ມໃສ ສະບາຍດີທຸກຄັ້ງເລີຍ.